ສະບາຍດີພີ່ນ້ອງ ມາພໍ້ກັບໜຸ່ມກອບສິນ ຊ່ອງກອບສິນ Channel ເຮົາເນາະ. ກົດໄລກົດຕິດຕາມເດີ ຖ້າບໍ່ຕິດຕາມເຂົາກໍກົດຕິດຕາມເອງກໍໄດ້. ມາ ມື້ນີ້ກໍມີແກງໜໍ່ໄມ້ເນາະ ມື້ນີ້ເນາະ ແກງໜໍ່ໄມ້ ແກງໜໍ່ໄມ້ ຕຳບັກຫຸ່ງແບບທຳມະຊາດເລີຍເນາະ ຕຳບັກຫຸ່ງວ່າຊັ້ນ ຕຳບັກຫຸ່ງ. ອັນນີ້ແມ່ນສົ້ມປານ້ອຍນະ ສົ້ມປານ້ອຍ ທາງອັນພີ່ນ້ອງຂ້າງບ້ານເພິ່ນເອົາມາໃຫ້ມື້ເຊົ້ານີ້ເນາະ ເພິ່ນວ່າເຮັດແຊບຫຼາຍ. ນີ້ໃບທູນ ໃບທູນ ໃບພັນ. ອັນນີ້ມັນຫຍັງເກາະ ພາສາໄທເໜືອເພິ່ນເອີ້ນຫຍັງເກາະ ສະອອກ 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 ພາສາແຖວເໜືອເນາະ ແຖວບ້ານເຮົາເອີ້ນສະອອກ ບ້ານເຮົາເອີ້ນທູນ ແຖວທົ່ງນີ້. ອັນນີ້ນະແມ່ນໃບກະຖິນວ່າຊັ້ນ ໃບກັບຕຳບັກຫຸ່ງ. ມາ ບໍ່ຢາກເວົ້າຫຼາຍ ຢ່າໃຫ້ຫ່າງເດີພີ່ນ້ອງ ມາກິນນຳກັນ. ຂໍໂທດຜູ້ທີ່ບໍ່ມັກກິນແກງໜໍ່ເດີ. ມາ ມາ. ນີ້ເອົາໜໍ່ໄມ້ໃສ່ນີ້ເນາະ ຕຳຫຸ່ງໃສ່ນຳ. ລອງພາກັນໄປເຮັດເບິ່ງເດີ ແຊບເດີ ສູດນີ້ເດີພີ່ນ້ອງ ສູດອັນຂອງໜຸ່ມກອບສິນເອງວ່າຊັ້ນ ກິນປະຈຳ ກິນຄຳດຽວໝົດ ຄວາຍ. ອັນນີ້ໃບກະຖິນໃສ່ນຳ FC ເພິ່ນວ່າເອົາເຂົ້າໃສ່ນຳ ເຂົ້າໃສ່ແດ່ອີກເນາະ ເອົາທູນໃສ່ນຳ ສົ້ມປານ້ອຍໃສ່ນຳ ໂອ້ ຄັກ ອັນຄຳໃຫຍ່ໆ ພີ່ນ້ອງ ຄ່ອຍນຳເຈີ ພີ່ນ້ອງເດີ ມາ ມາເດີ. ແຊບຫຼາຍ. ມາ ມາ ມາ. ຄິດວ່າແມ່ນຜ້າປູຜ້າເຂົ້າ ໄມ່ໃຊ່ ມັນໃບທູນເນາະພີ່ນ້ອງ. ໜໍ່ໄມ້ ໝາກອຶໃສ່ ມີລູກໂດດແດ່ເນາະ ໃສ່ນຳອີກ. ໂອ້ ຟົງເຂົ້າຕາ. ໜໍ່ໄມ້ໃສ່ຄຳໃຫຍ່ໆ ຕຳບັກຫຸ່ງໃສ່ນຳ. ສູດນີ້ໄປເຮັດກໍໄດ້ໂລດ. ໂອ້ ຄັກ. ທູນໃສ່. ນີ້ເຂົາເອີ້ນວ່າພັນໜໍ່ໄມ້ ພັນແກງໜໍ່ໄມ້ເນາະ. ດີໂພ. ອັນນີ້ໜຸ່ມກອບສິນຕັ້ງຊື່ວ່າ ເຂົາເອີ້ນວ່າພັນຕາເລືອກ ຕາດູນ ເພິ່ນວ່າ. ພັນແກງໜໍ່ໄມ້ຕາເລືອກຕາດູນ. ແຊບຂະໜາດ. ແຊບຫຼາຍ. ຕຳສົ້ມປານ້ອຍຈາກບ້ານ ສົ້ມປານ້ອຍ ຄຸຍໂລດ. ກິນອັນນີ້ກໍແຊບເລີຍ. ໝາຕຳກ້ອງພີ່ນ້ອງ. ອ້າວ ບໍ່ຕັດເລີຍເນາະພີ່ນ້ອງເນາະ. ໂອ້ຍ ໝາຕຳກ້ອງ ແມ່ນວ່າເຂົ້າກູຄວ່ຳອີກເດີມຶງເດີ. ເຊະ ເຊະ. ຊ່ວງນີ້ກໍໜໍ່ໄມ້ກໍບໍ່ອຶດເນາະ ຊອກຢູ່ໃສກໍມີ. ໄປທາງໃດກໍແກງແຕ່ໜໍ່ໄມ້ລະ. ອັນນີ້ແມ່ນໝາກບວບ ໜໍ່ໄມ້ຄັກໆ. ໝາກບວບ. ສຸດຍອດ. ແຊບເນາະ. ເຫັດສະໜຸ່ນ ບາງຄົນເຂົາເອີ້ນເຫັດຫູໜູວ່າຊັ້ນ. ໂອ້ ເຫັດຫູໜູ ມັນເຫັດຫູໜູນ້ອງອອຍ. ຂໍໂທດຫຼາຍໆເນາະ. ໂອ້ ມັນແຊບນີ້ນະ. ດຽວພີ່ນ້ອງ ມາ ມາ. ກິນແລ້ວຄັກໃຈເນາະ. ນີ້ມັນແຊບ ໃສ່ມາ. ແຊບຫຼາຍພີ່ນ້ອງ. ພັນຈົນຍ້ອຍຄາງກະໄຕໂລດເນາະພີ່ນ້ອງເນາະ. ມາຮອດມື້ນີ້ກໍພໍແລ້ວນະພີ່ນ້ອງເນາະ ອີ່ມແລ້ວລະ. ຄັນຜູ້ໃດມັກໜຸ່ມກັບສິນກິນຈັ່ງຊີ້ກໍກົດຕິດຕາມຊ່ອງຢູທູບໄດ້ເດີ. ຄັນໃຜບໍ່ກົດ ຂ້ອຍກໍກົດເອົາເອງກໍໄດ້ເນາະ ພໍມີກຳລັງໃຈໃຫ້ເຮັດຄລິບຕໍ່ໄປຫັ້ນແຫຼະພີ່ນ້ອງເອີຍ. ຊ່ອງກັບສິນແຊນແນວ ຝາກຕິດຕາມເດີພີ່ນ້ອງເດີ. ຂໍຂອບໃຈ.